ກະກ່ອນອື່ນກະກາບຂໍສະບາຍດີເນາະ ບັນດາ FC ແລະກະເພື່ອນເຟສທັງຫຼາຍ ແລະກະພ້ອມເພື່ອນຢູທູບເນາະ ທຸກໆທ່ານເນາະ. ມື້ນີ້ທາງຊ່ອງໄພລິນ ເພັດຄຳຫົງເຮົານະ ມື້ນີ້ຊິພາພີ່ນ້ອງໄປທ່ຽວທາງເມືອງສານໄຊເນາະ. ມື້ນີ້ໄປງານບັດຊວນເນາະ ງານດອງພີ່ນ້ອງເນາະ. ຕອນນີ້ກໍກຳລັງກະກຽມຊິເດີນທາງໄປເນາະ. ກໍຈະມີຫຼາຍພາກສ່ວນເນາະ ກໍຖືວ່າຫຼາຍໆທ່ານຫຼາຍຄົນເນາະມື້ນີ້. ຖືວ່າຕອນນີ້ກໍກຳລັງຊິກຽມເອົາລົດອອກເນາະ. ຕອນນີ້ບັນຍາກາດຍາມເຊົ້າເນາະພີ່ນ້ອງເນາະ. ກຽມເດີນທາງເລີຍ ແຕ່ວ່າຕອນນີ້ກຳລັງເດີນທາງອອກຈາກບ້ານເນາະ. ມາເດີພີ່ນ້ອງເດີ ມື້ນີ້ກຳລັງເດີນທາງໄປເມືອງສານໄຊວ່າຊັ້ນ ທາງທີມງານໄດ້ວົງດົນຕີເພິ່ນ ມື້ນີ້ກຳລັງຮອດບ້ານຄັງແລ້ວ. ກະແຕ່ວ່າຕອນນີ້ຊິເຂົ້າສູ່ຕົວເມືອງແລ້ວເນາະ ຕອນນີ້ເນາະ ຮອດເທດສະບານເມືອງສາມັກຄີໄຊ ແຂວງອັດຕະປືເນາະ. ເດີນທາງມາໄກແລ້ວຕອນນີ້. ອັນນີ້ຄືສູນຮອນດ້າເຊົ່າແຂວງອັດຕະປື. ນີ້ຫຼັກ 3 ເນາະ ປິດໄວ້ຢູ່ພຸ້ນ ຢູ່ທາງຕະຫຼາດ ບັນຍາກາດຍາມເຊົ້າ. ໂອ້ຍ ລົດຜູ້ໃດເດ້ຈະມາງາມແທ້ ຜູ້ໃດຢາກຊື້ເລກ ເລກ 9. ຕອນນີ້ຍັງຈອດຖ້າໄຟແດງເນາະ. ຕາກໍໄປ ໄປແລ້ວ. ນີ້ໄດ້ເຄື່ອງກໍ່ສ້າງໄຟຟ້າມາຢືມຮ້ານນີ້ເດີ ມີທຸກຢ່າງ ມີຮ້ານດອກຈຳປາ. ມາແຂວງອັດຕະປື ເບິ່ງນີ້ ມີກ້ອງ ຕາກ້ອງຄັບ. ຕອນນີ້ເອົາໄປວ່າ ຕອນນີ້ກຳລັງຂ້າມຂົວເຊກອງ. ອັນນີ້ກໍເປັນຕະຫຼາດໂລກບ້ານ ແມ່ນ້ຳເຊກອງໃຫຍ່ເຕີບ. ຕອນນີ້ກຳລັງຂ້າມຂົວແມ່ນ້ຳເຊກອງ ມຸ່ງສູ່ບ້ານເມືອງໄຊ ກໍຄືມຸ່ງສູ່ເມືອງໄຊເສດຖາເນາະ. ຕອນນີ້ກຳລັງເດີນທາງ. ຕອນນີ້ກຳລັງມຸ່ງສູ່ ກຳລັງເດີນທາງໄປເມືອງເກົ່າເດີ ເມືອງເກົ່າ ເມືອງໄຊເສດຖາເນາະ. ຕຳມະເງົາ. ກໍຖືວ່າຕອນນີ້ກຳລັງມຸ່ງສູ່ເທດສະບານເມືອງເກົ່າເນາະ ເມືອງສາມັກຄີໄຊ. ນີ້ພາບບັນຍາກາດຍາມເຊົ້າ ຍາມເຊົ້າແລ້ວ 9 ໂມງ ປະມານນີ້. ກໍຖືວ່າຕອນນີ້ກຳລັງມຸ່ງໜ້າເນາະ ຮອດເມືອງຊານໄຊເນາະ ເຂົ້າສູ່ເມືອງຊານໄຊ ເຊື່ອມລະຫວ່າງເທດສະບານເມືອງຊາຍແດນເມືອງຊານໄຊ ຕອນນີ້ມາຮອດບ້ານ ຕອນນີ້ມາຮອດຂົວນ້ຳປ່າໜຶ່ງເດີ ກໍຄື ມາຮອດເທດສະບານເມືອງຊານ ທາງໃດໄປເຮືອນມັນນະ? ເບື້ອງຂວາມື ຂວາມື ໄປລົດຕະຫຼາດ ທາງຕະຫຼາດເລີຍ ຊິບອກ ຢູ່ ພີ່ນ້ອງ ໃຜຢາກຊື້ລູກໝູ ໃຜຢາກຊື້ລູກໝູກໍມາບອກກັນເດີ ລູກໝູບັກຫຼາຍ. ນີ້ຕະຫຼາດໃໝ່ເມືອງຊານໄຊເນາະ ກຳລັງຕັ້ງໃໝ່ ເຮັດໃໝ່ ກໍເລີ່ມກໍ່ສ້າງໃໝ່ເນາະ ອີກບໍ່ດົນກໍຊິສຳເລັດແລ້ວເດ້ເນາະ. ມີພໍ່ຄ້າຊາວຂາຍ ຂາຍຕາມແຄມທາງຫົນທາງເລື້ອຍ ລຽງກັນໃສ່ຫຼາຍຂາຍເນາະ ເພາະວ່າໝາກໄມ້ໝາກຕອກ ຜົນລະໄມ້ອັນອື່ນ ໂອ້ ຫຼາຍຊະນິດ. ຖືວ່າທາງຊິໄປລ້ຽວຊ້າຍນີ້ແຫຼະ ຖືວ່າອີກຈັກໜ້ອຍກໍຮອດເນາະ ເຮືອນເຈົ້າພາບເນາະ ບ່ອນຈຸດທີ່ໝາຍ ໃຫ້ຊື່ໄປທາງໜ້າພຸ້ນລະ ກາຍໂຮງຮຽນນີ້ແຫຼະ. ໂຮງຮຽນມັດທະຍົມ ຂອງ ມ.ປາຍ ຂອງເມືອງຊານໄຊເດີ ມສ ນ້ຳປ່າ. ກໍຖືວ່າຮອດຈຸດທີ່ໝາຍພໍດີເນາະ ພີ່ນ້ອງເນາະ ນີ້ ກໍຖືວ່າຮອດແລ້ວເນາະ ມາຮອດເມືອງຊານໄຊແລ້ວເດ້ ທາງທີມງານໄພລິນເພິ່ນ. ນີ້ທາງພີ່ນ້ອງສະໜາມໄຊເດີ ມາງານດອງ ເພິ່ນກໍມີຂອງຕ້ອນຂອງຝາກມາຝາກພີ່ນ້ອງອີກ ມີກະໂຫຼຕົ້ມກອງ ມີກະດຸງກະດິງ ໂອ້ ຫຼາຍ ເພິ່ນວ່າເອົາມາຝາກວ່າຊັ້ນເດ້ ສະບາຍດີ ເຈົ້າພາບເພິ່ນກໍ ໂອ້ ຢືນຍິ້ມຢູ່ ໃສ່ເຮືອນດອງ ເຮືອນງານດອງເຂົາເຈົ້າ. ຕອນນີ້ມາຮອດເຮືອນພີ່ນ້ອງນີ້ ເຮືອນເຈົ້າພາບ ທີມງານມານຳມື້ນີ້ກະ ໂອ້ ສົມຄວນ. ທຳມະຊາດສວຍງາມເນາະ ບ້ານວັງໄຊ. ພີ່ນ້ອງ ອໍ ເຮືອນເຈົ້າພາບນີ້ ຈັກໜ້ອຍຊິພາພີ່ນ້ອງໄປເບິ່ງຮີດຄອງປະເພນີບ້ານເຂົາເນາະ ໂດຍສະເພາະງານດອງເນາະມື້ນີ້ ກໍເລີຍວ່າມີໂອກາດກໍຊິໄປເກັບພາບໃຫ້ພີ່ນ້ອງໄດ້ເບິ່ງໄດ້ຊົມເນາະ ວ່າຮີດຄອງບ້ານເຂົາເປັນແນວໃດແນວໃດ ຊິພາໄປເບິ່ງເນາະ. ກຽມໄປແລ້ວບາດນີ້ ທາງນັ້ນອີກບໍ່? ໂອ້ຍ ປ່ຽນແປງເສັ້ນທາງໄປເລື້ອຍໆຫວາ. ໂອ້ຍ ໄປງານດອງເນາະ ຊິໄປດອງ ຖືວ່າພີ່ນ້ອງເຮົາມາມື້ນີ້ກໍຫຼາຍສົມຄວນເນາະ ເດີນທາງມາໄກພີ່ນ້ອງ ແຕ່ເມືອງສະໜາມໄຊພຸ້ນລະ ບ້ານຈຸມໂພຍເນາະ ໄປ. ບ້ານເຂົາ ໂອ້ ເນື້ອທີ່ກວ້າງ ກວ້າງເຕີບເນາະ ບ້ານວັງໄຊ ບ້ານວັງໄຊ ທຳມະຊາດ ມີແຕ່ເຮືອນຫຼັກພັກໃຫຍ່ ປຶ້ຍ ອັນນີ້ເຮືອນເຈົ້າເມືອງເນາະ ນີ້ເດ້ ພີ່ນ້ອງຊິແນມເຫັນທາງໜ້າພຸ້ນເນາະ ແມ່ນເຮືອນດອງເນາະ. ທຳມະຊາດສວຍດີ ເບິ່ງຮອບໆ ນີ້ເນາະ ໃກ້ຊິຮອດແລ້ວເນາະພີ່ນ້ອງເນາະ ອັນນີ້ເຈົ້າຖິ່ນ ເກົ່າເນາະ ບ້ານວັງໄຊ ຫົວໜ້າສີບັບເພິ່ນ. ສະບາຍດີ ສະບາຍດີ. ສະບາຍດີ. ວ້າຍ ໂອ້ ເສຍເພິ່ນມາຮອດກ່ອນໝູ່ເດ້ເພິ່ນ. ສະບາຍດີ ທັກທາຍ. ສະບາຍດີ ສະບາຍດີ. ໂອ້ ຄິດວ່າບໍ່ໄດ້ມາເດ້ເນາະ. ເຈົ້າຖິ່ນ ມື້ນີ້ກໍມີເຊບໄດ໋ ຖືວ່າເນາະ ອັນນີ້ມີເຄື່ອງສຽງເນາະ. ເອົາເຄື່ອງສຽງໃຜ? ຈັງວ່າບໍ່ຮູ້ຄືກັນ. ເອົາໄວ້ ເອົາ ພາໄປເບິ່ງເຄື່ອງສຽງນະ. ເອີ ໄປ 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 ເຄື່ອງສຽງມາເນາະ. ໂອ້ 4 ຄູນ 4 ເນາະ. ແຕ່ວ່າຕອນນີ້ແຂກບໍ່ທັນມາເນາະ. ພໍດີເລີຍໃຫ້ອາຈານໂຊສີມືໃຫ້ພີ່ນ້ອງຊາວໄຊເບິ່ງແດ່ຈັກໜ້ອຍ. ຈັກໂມງແຂກມາ? 9 ໂມງ 10 ໂມງ 10 ໂມງ. ສວຍເນາະ. ຄືທາງບ້ານ ສວຍ. ຄືນ້ອງໃສ່ສົ້ງນະ ສຸຂາດເລີຍ. ງາມລູກນີ້. ຜູ້ຊິປະກອບສຽງເພງໃຫ້ຫວາ? ໃນມືຄີບອດກໍມາຢູ່. ບໍ່ ມາທຸກລະບົບເລີຍນີ້. ຮະ ເຫຼັ້ນເຊັດຕົວນີ້ເລີຍ. ອັນນີ້ອ້າຍໃຫຍ່ເຮົາເນາະ. ນີ້ຮອດຕົ້ນເດ້ ບໍ່. ຂ້ອຍວ່າເຈົ້າ ໂອ້ ຈະໄດ້ ທັນມາໄດ້ຫັ້ນ. ໂອ້ ມື້ນີ້ມາກະມາພໍ້ໝູ່ຄູ່ຫຼາຍຄົນ. ໂອ້ ສະບາຍດີ ສະບາຍດີ. ໂອ້ ໄປເບິ່ງບັນຍາກາດລອບໆເນາະ. ເຈົ້າພາບເຈົ້າງານນີ້ວ່າ ໂອ້ ຜູ້ບ່າວຫຼໍ່. ຜູ້ບ່າວຫຼໍ່. ແຄ່ນີ້ກ່ອນເນາະ ຮອດຕອນບັນຍາກາດລຳວົງ ຊິຖ່າຍໃຫ້ອີກເທື່ອໜຶ່ງ. ເອົາ ກໍຖືວ່າຕອນນີ້ຮອດບັນຍາກາດຊິເລີ່ມເຂົ້າສູ່ລຳວົງສາມັກຄີເນາະ ຮອບຄູ່ບ່າວສາວເນາະ ເຈົ້າບ່າວເຈົ້າສາວ. ເອົາ ຄັນວ່າທຳກິດຈະກຳແລ້ວກໍຂໍເຊີນເອົາ ເອົາ ຫຼັງຈາກລຳວົງ ເຈົ້າລົງຢູທູບນີ້ ສຸດແລ້ວກໍມີສອງຄົນ ເອົາ ປິ່ນໜ້າຫາກັນ ບໍ່ຕ້ອງເບິ່ງໂຄສົກ ຟັງສຽງເອົາ ສາມ ຫອມ ໂອ້ ເອົາ ເຈົ້າບ່າວໃຈຮອດເນາະ ຫອມແກ້ມເຈົ້າສາວ ໂຄສົກວ່າໃຫ້ເຈົ້າສາວຫອມແກ້ມເຈົ້າບ່າວ ເຈົ້າບ່າວຫອມກ່ອນເຈົ້າສາວເນາະ ໃຈຮອດໃຈຮອດເຂົ້າ ໄດ້ເລີຍເນາະ ເອົາ ຂໍສຽງຕົບມືໃຫ້ເຈົ້າບ່າວເຈົ້າສາວ.